ຕອນນີ້ທາງຊ່າງເພິ່ນກໍມາວັດມາແທກມາຂີດ ຊິຍົກເສົາເຮັດຫຼັງຄານ້ຳບາດານໃຫ້ທາງນ້ອງອາເບີຍນີ້ແຫຼະພີ່ນ້ອງເອີຍເນາະ. ສະບາຍດີເດີຊ່າງເດີ. ໂດຍ ໂອ້ ໄດ້ຍົກບໍ່ມື້ນີ້? ໄດ້ຍົກບໍ່ມື້ນີ້? ບໍ່ແລ້ວ ໄດ້ຂີດວັດແທກໄວ້ກ່ອນເນາະ. ເຈົ້າ ຊິເຮັດຫຍັງກ່ອນມື້ນີ້? ກໍວ່າເພິ່ນວ່າຊິໃສ່ອັນນັ້ນ ຕາໜ່າງ. ໃສ່ຕາໜ່າງບໍ່? ເຈົ້າ. ທາງເບິ່ງເຂົາກ່ອນ. ຊິໃສ່ຕາໜ່າງກ່ອນເນາະ. ເຈົ້າ. ໂອ້ ໄມ້ນີ້ຜຶກແທ້ນີ້ເນາະ ແກ່ນຄັກອີ່ຫຼີນີ້. ແກ່ມາເອງໄດ້ບໍ່ນີ້? ຊ່າງແກ່ມາເອງໄດ້ບໍ່ ຫຼືວ່າແນວໃດ? ແມ່ນແຫຼະ. ແກ່ມາເອງເຮັດເອງເລີຍ. ເຮັດເອງເລີຍ. ທັງແກ່ມາເອງເຮັດເອງເລີຍເນາະ. ເຮັດພ້ອມ. ທັງແກ່ມາເອງເລີຍ ເຮັດເອງເລີຍ. ຊອຍ ຕ້ອງຫາແນວມາປິດໄວ້ເດີນີ້. ເຈົ້າ. ດຽວຊິບອກນ້ອງອາເບີຍພີ່ນ້ອງເອີຍ ເພາະວ່າມັນເປັນຮູໂປ່ງໆຢູ່ເດ້ພີ່ນ້ອງເອີຍ. ຖ້າກ້ອນຫີນກ້ອນຫຍັງຕົກລົງໄປນີ້ ມັນຊິຍາກເດ້ນີ້ເນາະ ເວລາທໍ່ຫັກທໍ່ແຕກບໍ່ນັ້ນນີ້ບໍ່ ດຽວມັນຊິເອົາຂຶ້ນມາບໍ່ໄດ້ເດ້ພີ່ນ້ອງເອີຍເນາະ. ເພິ່ນຄືບໍ່ໃສ່ທໍ່ໃຫ້ຍາວຮອດພີ້ເລີຍເນາະ? ຈັ່ງວ່າແຫຼະ ເຂົາກໍ ເຂົາມັນໃສ່ທີ່ທໍ່ດຽວແລ້ວກໍພໍ. ປົກກະຕິມັນກໍຕ້ອງເອົາຊວມຊຸບເຂົ້າມາໃຫ້ມັນຮອດພີ້ຫັ້ນນະ. ກໍແມ່ນແຫຼະ. ອັນນີ້ມັນຕ່ຳໂພດອັນນີ້. ເຈົ້າ. ງ່າຍເດີ ດັນເລີຍເດີບັດນີ້. ນີ້ ຕົວນັ້ນກໍເຊຍ ກໍຄິດໄລ່ ເລີຍກຣອມພວກ ເລີຍພວກແຂກ ອ່ອນພວກເລີຍນີ້ນະເດີ ເຮົາເລີຍກ່ອນຕະໄຄຈະຖື ປຶກສາກັນພີ່ນ້ອງເອີຍເນາະ. ສະບາຍດີເນາະ. ສະບາຍດີ. ມາແຕ່ໃສນະ? ຍັງມີວຽກຢູ່ ໄປໃຫ້ເຂົາຕູ້ກ່ອນ. ຮະ? ໃຫ້ເຂົາເປີດຕູ້ເຂົາ ເຂົາແບບເຂົາຢືມຕູ້ເຮົາເປີດຢູ່. ອ້າວ ເພິ່ນຍັງຂາຍຕູ້ໃຜນະນ້ອງ? ຕູ້ເຮົານີ້ແຫຼະ. ເຈົ້າຊື້ຕູ້ໃໝ່ບໍ່? ແມ່ນ. ຈະໄປໃຫ້ໃຜເປີດນະ? ຊ່າງຢູ່ໃສນະ? ຊ່າງຫຍັງນະນ້ອງ? ຊ່າງແປງລົດ. ຊ່າງແປງລົດ ເພິ່ນຢາກພັງຕູ້. ແມ່ນ. ເພິ່ນຊິບໍ່ເອົາຂອງເຈົ້າບໍ່? ບໍ່ເອົາ. ເຮົາຊື້ວິສັງນຳລາວ ລາວບໍ່ໃຫ້ຈ່າຍເງິນນະ. ໂອ້ ຖືວ່າໃຈດີເດ້ນີ້ເນາະ. ຖືວ່າຄົນຮູ້ຈັກກັນເນາະ. ກໍດີແລ້ວນະ. ຊື້ບໍ່ໃຫ້ຈ່າຍເງິນ. ຊື້ເຄື່ອງຊື້ຂອງເພິ່ນກໍບໍ່ໃຫ້ຈ່າຍເງິນວ່າຊັ້ນ ພີ່ນ້ອງເອີຍເນາະ. ໂອເຄ ຈັກໜ່ອຍບ່າວກໍເມືອແຫຼະເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນອີກຢູ່ເຮືອນຂອງນ້ອງອາເບີຍຄືເກົ່າເດີພີ່ນ້ອງເດີ. ຕອນນີ້ກະແດດຮ້ອນປ່ຽງໆ ພີ່ນ້ອງເອີຍເນາະ ຂະໜາດວ່າຈັກໂມງແລ້ວຕອນນີ້ ຊິຮອດ 2-3 ໂມງແລ້ວພີ່ນ້ອງ ອາກາດກໍຍັງຮ້ອນຢູ່ຄືເກົ່າເນາະ 3 ໂມງແລ້ວພີ່ນ້ອງເອີຍ. ພໍດີທາງຊ່າງເພິ່ນຊິມາເຮັດໂຄງ ເຮັດນີ້ນະ ໝ່ອງມຸງນ້ຳບາດານຂອງນ້ອງອາເບີຍນີ້ພີ່ນ້ອງເອີຍເນາະ. ຜູ້ຫັ້ນນະເພິ່ນເມືອກິນເຂົ້າພີ່ນ້ອງເອີຍ ຫຼັກຮົ້ວເພິ່ນກໍຝັງຮຽບຮ້ອຍແລ້ວເນາະ. ຖືວ່າຫຼາຍຫຼັກເຕີບຢູ່ພີ່ນ້ອງເອີຍ ພໍດີງາມເລີຍເນາະ ຫຼັກຮົ້ວກະພຽງກັນຕະໝ່ອມເລີຍພີ່ນ້ອງເອີຍ. ມີແຕ່ຫຼັກງາມໆເນາະ ຫຼັກງາມໆ ໄມ້ໃນເນື້ອ ກໍໂອເຄແລ້ວພີ່ນ້ອງເອີຍ ຂໍແຕ່ວ່າແກ່ນມັນດີເນາະ. ຕອນນີ້ທາງຊ່າງເພິ່ນກໍມາວັດມາແທກມາຂີດ ຊິຍົກເສົາເຮັດຫຼັງຄານ້ຳບາດານໃຫ້ທາງນີ້ນະ ນ້ອງອາເບີຍນີ້ແຫຼະພີ່ນ້ອງເອີຍເນາະ. ສະບາຍດີເດີຊ່າງເດີ. ໂດຍ ໂອ້ ໄດ້ຍົກບໍ່ມື້ນີ້? ໄດ້ຍົກບໍ່ມື້ນີ້? ບໍ່ແລ້ວ ໄດ້ຂີດວັດແທກໄວ້ກ່ອນເນາະ. ເຈົ້າ. ຊິເຮັດຫຍັງກ່ອນມື້ນີ້? ກໍວ່າເພິ່ນວ່າຊິໃສ່ອັນນັ້ນ ຕາໜ່າງ. ໃສ່ຕາໜ່າງບໍ່? ເຈົ້າ. ທາງເບິ່ງເຂົາກ່ອນ. ຊິໃສ່ຕາໜ່າງກ່ອນເນາະ. ເຈົ້າ. ໂອ້ ໄມ້ນີ້ຜຶກແທ້ນີ້ເນາະ ແກ່ນຄັກອີ່ຫຼີນີ້. ແກ່ມາເອງໄດ້ບໍ່ນີ້? ຊ່າງແກ່ມາເອງໄດ້ບໍ່ ຫຼືວ່າແນວໃດ? ແມ່ນແຫຼະ. ແກ່ມາເອງເຮັດເອງເລີຍ. ເຮັດເອງເລີຍ. ທັງແກ່ມາເອງເຮັດເອງເລີຍເນາະ. ເຮັດພ້ອມ. ທັງແກ່ມາເອງເລີຍ ເຮັດເອງເລີຍ ຊອຍເອງພ້ອມບໍ່ນີ້? ຈ້າງເຂົາຊອຍອີກ. ອໍ ໂອ້ ໄມ້ເນື້ອດີດີເນາະ. ເອົາ ກໍເພິ່ນສັ່ງວ່າຢາກໄດ້ດີ. ແບບຊີ້ນະ ຮ້ອຍເລີຍແບບຊີ້ນະ. ຈັກແມ່ນເສັ້ນໃດເດ້ ເຜື່ອມັນຊິເບິດນີ້. ອັນນີ້ ເຜື່ອມັນ ເພື່ອໃສ່ນ້ຳໝອກນ້ຳມັນ ເພື່ອຈ້າງເຂົາ. ເພິ່ນຮັບຊື້ໂຕ 50. ໂຕ 50 ບໍ່ນີ້ນະ? ໄປສົ່ງພ້ອມ. ຊອຍເອງເລີຍເນາະ. ເຈົ້າ. ກຳລັງຄິດວ່າແທກ ພີ່ນ້ອງເອີຍ ຊິເຮັດໝວດໃດອັນນີ້ນະ ເຮັດຊົງແບບໃດເນາະນີ້ ເຮັດ ໃສ່ຄາໄປທາງຫັ້ນບໍ່? ເຈົ້າ. ຕົກພຸ້ນເລີຍແມ່ນບໍ່? ບໍ່ ນ້ຳມັນຕົກທາງພີ້ ຄືນີ້ນີ້ ຄືກະຕູບອັນນີ້. ອໍ ຊິເຮັດຄືກະຕູບນີ້ລະວ່າ ເພິ່ນວ່າ ເຮັດແບບນີ້. ຄັນວ່າເຮັດແບບນັ້ນມັນຈັ່ງຍາວ ມັນກິນສະຖານທີ່. ເຮັດແຕ່ວ່າແວກຂ້າງນັ້ນແວກຂ້າງນີ້. ເຈົ້າ. ອໍ ໂດຍ ໂທ້ ແຄບຈັກໜ້ອຍ. ມຸງໃຫ້ຄັກດີໆ ພຸ້ນແຫຼະ ຕັ້ງຂຶ້ນແລ້ວ ແລ້ວກໍຈັ່ງເທພື້ນຕົວນີ້ເນາະ. ເຈົ້າ. ມັນກໍຈັ່ງຊິສະອາດ ພີ່ນ້ອງເອີຍ. ນ້ຳບາດານ ຄືເພິ່ນຄືບໍ່ຫາແນວມາປິດໄວ້ອັນນີ້ເນາະ ຈັກໜ້ອຍມັນຊິມີແນວຕົກລົງໄປເດ້ນີ້. ຈັ່ງວ່າ ຕ້ອງຫາແນວມາປິດໄວ້ເດີນີ້. ເຈົ້າ. ດຽວຊິບອກນ້ອງອາເບີຍ ພີ່ນ້ອງເອີຍ ເພາະວ່າມັນເປັນຮູໂປ່ງໆຢູ່ເດ້ ພີ່ນ້ອງເອີຍ. ຈັກໜ້ອຍຖ້າກ້ອນຫີນກ້ອນຫຍັງຕົກລົງໄປນີ້ ມັນຊິຍາກເດ້ນີ້ເນາະ ເວລາທໍ່ຫັກທໍ່ແຕກບໍ່ນັ້ນນີ້ບໍ່ ດຽວມັນຊິເອົາຂຶ້ນມາບໍ່ໄດ້ເດ້ ພີ່ນ້ອງເອີຍເນາະ. ເພິ່ນຄືບໍ່ໃສ່ທໍ່ໃຫ້ຍາວຮອດພີ້ເລີຍເນາະ? ຈັ່ງວ່າແຫຼະ ເຂົາກໍ ເຂົາມັນໃສ່ແຕ່ທໍ່ດຽວແລ້ວກໍພໍ. ປົກກະຕິມັນກໍຕ້ອງເອົາສວມຊຸບເຂົ້າມາໃຫ້ມັນຮອດພີ້ນະ. ກໍແມ່ນແຫຼະ. ອັນນີ້ມັນຕ່ຳໂພດອັນນີ້. ເຈົ້າ. ເອົາ ຊື້ໃສ່ທໍ່ໃໝ່. ຄັນວ່າມັນກໍຕ່ຳເນາະ. ເຈົ້າ. ຖືວ່າເຮົາເທເຮົາຫຍັງຂຶ້ນອີກເດ້ຈ້ະ ມັນກໍຍັງເຫຼືອໜ້ອຍດຽວເດ້ນີ້ເນາະ. ກໍແນວມັນແຫຼະ. ເພິ່ນໜ້າຊິຕັດທໍ່ໃສ່ອີກນະ ຈັກແຂນໜຶ່ງນີ້ ຊຸບໃສ່ນີ້. ໂອ້ ພີ່ນ້ອງເອີຍ ມັນຕ່ຳໂພດ ບາງເທື່ອມີກ້ອນຫອກກ້ອນຫີນໄຫຼລົງໄປນີ້ ໂອ້ ຍາກເດ້ເນາະ. ກ້ອນຫີນແນວມັນເປື່ອຍກໍໄຄຢູ່ ແຕ່ກ້ອນຫີນແນວມັນແຂງ ແບບຄືດິນດານອີ່ຫຍັງຊີ້ ຕ້ອງໄປອຸດຮູມັນນະເນາະ. ດຽວຊິບອກໃຫ້ນ້ອງອາເບີຍເພິ່ນເອົາຫຍັງກໍໄດ້ເນາະ ມາປິດບໍ່ໃຫ້ອັນມັນໄຫຼລົງນັ້ນແຫຼະ ພີ່ນ້ອງເອີຍເນາະ. ດຽວຊິແນະນຳທາງນ້ອງເພິ່ນກ່ອນເນາະ ສັກໜ້ອຍຊິມີດິນມີຫຍັງໂພງລົງໄປນີ້ ມັນຍາກເດ້ ພີ່ນ້ອງເອີຍ ມັນຢາກຕ່ຳຢູ່. ກຳລັງວັດແທກ. ໂອ້ ຊິໃສ່ຕາໜ່າງກ່ອນມື້ນີ້ເນາະ. ເຈົ້າ. ແລະຊິເຮັດແນວໃດຕໍ່ຊະບັດນີ້ ຄືຊິດຶງໄດ້ບໍ່ ຫຼືວ່າແນວໃດນີ້ນະ? ເພິ່ນຊິຊື້ໝາກຈັບບໍ່? ໃສ່ໜາມໝາກຈັບອີກບໍ່? ໃສ່ໝາກຈັບກ່ອນ ແລ້ວຊິໃສ່ຕາໜ່າງນຳຫຼັງ. ອໍ ໃສ່ໜາມໝາກຈັບອີກບາດນີ້ນະ. ເຈົ້າ ຈັກສອງ ດຶງອັນໜາມໝາກຈັບ. ເຈົ້າ. ໃຫ້ມັນແໜ້ນອີກກັນນີ້ເນາະ. ເຈົ້າ. ຄັກແລ້ວຊະ ພີ່ນ້ອງເອີຍເນາະ ດຶງໜາມໝາກຈັບໃຫ້ມັນຍຶດ ໃຫ້ມັນແໜ້ນຢູ່ກັນ ແລ້ວກໍຈັ່ງເອົາຕາຂ່າຍໃສ່ບາດນີ້ເນາະ. ຄັກແລ້ວ ພີ່ນ້ອງເອີຍ. ຊະນ້ອງອາເບີຍເພິ່ນໄປທາງໃດແຕ່ບັດນີ້? ຈັ່ງວ່າເພິ່ນໄປຊື້ ອອກຕະຫຼາດບໍ່? ບໍ່ ອອກຕະຫຼາດ. ທາງນ້ອງເພິ່ນບໍ່ຢູ່ເນາະ. ຖືວ່າຝັງແລ້ວໄວຢູ່ ພີ່ນ້ອງເອີຍ ອັນຫຼັກຮົ້ວເພິ່ນນີ້ກະເນາະ ມື້ດຽວແລ້ວວ່າຊັ້ນ ຂະໜາດດິນບໍ່ແຂງໆເດ້ນີ້ເນາະ. ໂອ້ ກະຕົ້ມກະຕ໊ອບເພິ່ນກະງາມ ໂຕເພິ່ນເກາະເຊຍອອກມາໃໝ່ນີ້ງາມ ພີ່ນ້ອງເນາະ. ໂຕນີ້ກະ ເພາະມັນເປັນໄມ້ເສັ້ນໂດຍສະເພາະເດ້ ໄມ້ໂຕນີ້ໄມ້ໄປຫາຕັດເອົາ ມັນກະຮູບຊົງມັນກະອາດຈະໄປຕາມເນື້ອໄມ້ເນາະ. ເຈົ້າ. ມັນກະບໍ່ຄືໄມ້ເສັ້ນປານໃດ. ຈົບຈາກຄລິບນີ້ ທາງບ່າວແສນກະຊິເດີນທາງກັບແລ້ວ ພີ່ນ້ອງເອີຍເນາະ. ມື້ນີ້ນະ ຊິເດີນທາງກັບບ້ານຊະກ່ອນເນາະ. ເຈົ້າ. ຊິໄປແວະເຮືອນຕູ້ໂຈຍ ແລ້ວກະອອກມາຫາແມ່ຕູ້ຄອຍ ແລ້ວກະຊິກັບບ້ານເລີຍມື້ນີ້. ຕອນແລກວ່າຊິນອນອີກຄືນໜຶ່ງ ພີ່ນ້ອງເອີຍ ພໍດີວ່າມີວຽກທາງບ້ານ ແລ້ວກະຊິກັບຊະກ່ອນມື້ນີ້ ແລ້ວກະ ເຈົ້າ ຕື່ນແລ້ວກະຊິຂຶ້ນມາໃໝ່. ໂອ້ ແດດເນາະມື້ນີ້ກະ ແດດຂະໜາດ. ດຽວກໍຮ້ອນ ດຽວກໍໜາວຢູ່ເນາະ ຊ່າງເນາະ. ຮ້ອນ ຈັກແນວໃດ. ໂອ້ຍ ອາກາດກະໄດ້. ອໍຫຼ້າບໍ່ໄດ້ຂຶ້ນມາບໍ່ມື້ນີ້ເນາະ? ເພິ່ນວ່າຕອນເຢັນຊິມາ. ອໍ ຕອນແລງເພິ່ນຊິມາ. ເຈົ້າ. ຕອນແລງເພິ່ນຈັ່ງຊິມາ ພີ່ນ້ອງເອີຍ. ຕອນແລງເພິ່ນຊິມາ. ຕອນແລງເພິ່ນຈັ່ງຊິມາ. ເພິ່ນຖາກໜ້າມັນໃຫ້ມັນນັ້ນ ເວລາເຮົານິງຕາຂ່າຍມັນກະງາມເນາະ. ເຈົ້າ. ຫຼາຍໄມ້ຫຼາຍແບບ ພີ່ນ້ອງເອີຍ. ຫຼັກຮົ້ວນີ້ກະໃຜຈະອັນແກ່ມານີ້? ກະຂ້ອຍນີ້ແຫຼະ. ເຈົ້ານີ້ບໍ່? ເຈົ້າ. ໂອ້ ຄັກໆໆ ໄມ້ແກ່ນໄດ໋ນີ້ເນາະ. ໄມ້ຈິກນີ້ ໄມ້ຈິກແຫຼະ. ອັນນີ້ໄມ້ຈິກນີ້ຖືວ່າຮ້ອຍໂລດ ພີ່ນ້ອງເອີຍ. ຮູບຊົງມັນນີ້ ຊ່ຳນີ້ ຖືວ່າຊ່ຳນີ້ແຫຼະຜ່ານໄດ້ພີ່ນ້ອງເນາະ. ມັນຈະມີຄວາມທົນທານກວ່າໄມ້ແນວອື່ນອີກ ໄມ້ຈິກນີ້ເນາະ. ເພິ່ນມາເບິ່ງ ມາເລາະເບິ່ງເຮືອນຊານຂອງທາງນ້ອງອາເບີຍກ່ອນ ເປັນແນວໃດເນາະ. ໂອ້ ເພິ່ນມາເຮັດກັບລູກຊາຍເພິ່ນໄດ໋ນີ້. ລູກຊາຍເພິ່ນມາເຮັດວຽກຊ່ອຍພໍ່ເພິ່ນເນາະ ມາຊ່ອຍວຽກນີ້. ເພິ່ນກຳລັງຄຸຍກັນເລື່ອງຊິຍົກນີ້ຂຶ້ນເນາະ. ຮ້ອນໆ ມາຢູ່ນີ້ກໍຖືວ່າຮົ່ມຢູ່ເດ້ພີ່ນ້ອງເອີຍ. ເພິ່ນກຳລັງວັດແທກຫຍັງ ວັດແທກບ່າເສົາ ບ່າເສົາເນາະ. ໂອ້ ເສົານີ້ຖືວ່າທົນທານພີ່ນ້ອງເອີຍ ນີ້ເນາະ. ສ່ຳເສົາເຮືອນ ສ່ຳເສົາເຮືອນເລີຍ. ຄັກຫຼາຍ ມັນກໍທົນທານເນາະ ເອົາຕົ້ນໃຫຍ່. ໃນຫ້ອງເພິ່ນກໍຍັງບໍ່ທັນໄດ້ເຮັດຄົວ ລັກສະນະກໍຊິເປັນຄືອັນເຮືອນດູໂຈຍເນາະ ແຕ່ວ່າກະເພິ່ນຍັງບໍ່ທັນໄດ້ ທາງພື້ນມັນນີ້ບໍ່ຮູ້ວ່າຊິເຮັດແນວໃດເນາະ ແຕ່ວ່າລັກສະນະກະຂຶ້ນຢູ່ນີ້ເລີຍຫັ້ນນະພີ່ນ້ອງເອີຍ. ເພິ່ນເຮັດລະອຽດຄັກອີ່ຫຼີ. ໂອ້ ຮ້ອນແທ້. ເອົາ ພີ່ນ້ອງເອີຍ ເພິ່ນກຳລັງເລີ່ມຂີດວັດແທກເນາະ. ປຶກສາກັນພີ່ນ້ອງເອີຍເນາະ. ຢ້ານແລ່ນນຳເຮົາ ເຈົ້າຊິແລ່ນນຳເຮົາ ບໍ່ໃຫ້ແລ່ນນຳດອກ. ສະບາຍດີເນາະ. ສະບາຍດີ. ມາແຕ່ໃສນະ? ຍັງມີວຽກຢູ່ ໄປໃຫ້ເຂົາຕູ້ກ່ອນ. ຮະ? ໃຫ້ເຂົາເປີດຕູ້ ເຂົາແບບເຂົາຢືມຕູ້ເຮົາເປີດຢູ່. ອ້າວ ເພິ່ນຍັງຄາວຽກຢູ່ ເພິ່ນຍັງຄາວຽກຢູ່ເນາະ. ເອົາ ພີ່ນ້ອງເອີຍ ຈັກເພິ່ນມາແຕ່ໃສແຕ່ຜູ້ກີ້ນີ້ເນາະ ເພິ່ນວ່າເຂົາເຈົ້າຢືມຕູ້ເພິ່ນໄປວ່າຊັ້ນ. ມາຮ້ອນມາເອົາແທ້ເດ້ ອາກາດເອີຍ ຮ້ອນກະຈົ່ມ ໜາວກະຈົ່ມ. ຍັງຈົ່ມຍັງໄດ້. ສະບາຍດີເດີ. ໂອ້ຍ ຢ່າວ່າຂ້ອຍຈົ່ມຫຼາຍ ບໍ່ມີແນວເວົ້ານະ ໃຈບຸນ. ຄັນບໍ່ເວົ້າວ່າຮ້ອນ ຈັກຊິເວົ້າຫຍັງເນາະ. ຄັນຊິວ່າໜາວມັນພັດຮ້ອນ. ຢູ່ ເຈົ້າຢູ່ຫຼາຍວ່າແຊນ. ຮະ? ເຈົ້າວ່າຂ້ອຍຫໍ່ຫຍັງ. ໂອ້ຍເນາະ. ເປີດກ່ອນແປັບດຽວ. ຮະ? ຊິໄປໃຫ້ເຂົາກ່ອນ. ຕູ້ໃຜນະນ້ອງ? ຕູ້ເຮົານີ້ແຫຼະ. ເຈົ້າຊື້ຕູ້ໃໝ່ບໍ່? ແມ່ນ. ຈະໄປໃຫ້ໃຜເປີດນະ? ຊ່າງຢູ່ໃສນະ? ຊ່າງຫຍັງນະນ້ອງ? ຊ່າງແປງລົດ. ຊ່າງແປງລົດ ເພິ່ນຢາກພັງຕູ້. ແມ່ນ. ເພິ່ນຊິບໍ່ເອົາຂອງເຈົ້າບໍ່? ບໍ່ເອົາ. ເຮົາຊື້ວິສັງນຳລາວ ລາວບໍ່ໃຫ້ຈ່າຍເງິນນະ. ໂອ້ ຖືວ່າໃຈດີເດ້ນີ້ເນາະ. ຖືວ່າຄົນຮູ້ຈັກກັນເນາະ. ດີແລ້ວນະ. ຊື້ບໍ່ໃຫ້ຈ່າຍເງິນ. ຊື້ເຄື່ອງຊື້ຂອງເພິ່ນກໍບໍ່ໃຫ້ຈ່າຍເງິນວ່າຊັ້ນ ພີ່ນ້ອງເອີຍເນາະ. ໂອເຄ ຈັກໜ່ອຍບ່າວກໍເມືອແຫຼະເດີ. ໂດຍ ໂດຍ. ສົ່ງມາ ມາໄວເດີ ມາໄວກວ່ານີ້ເມືອແລ້ວ. ໄປວຽກເພິ່ນພີ່ນ້ອງເອີຍເນາະ ແລະມາຊ່ອຍຊ່າງເພິ່ນນີ້ແຫຼະ ເຮັດວຽກເຮັດງານຊ່ອຍເພິ່ນນີ້ແຫຼະ ຈັບໄມ້ຈັບຕອກຊ່ອຍກັນເນາະ ສາວບຸນ. ເພິ່ນກຳລັງເຮັດອັນນັ້ນບໍ່ ເຮັດຫຼັງນ້ຳກອກບໍ່? ແມ່ນ. ໂອ້ ໄມ້ມັນ ສູດດຽວກັນເນາະ ສູດດຽວກັນກັບເຮືອນຕູ້ໂຈຍແລ້ວອັນນີ້ວ່າ. ຄັກຈະໄດ້ເຮັດ. ເອົາ ເຮືອນຕູ້ໂຈຍກະ ເພິ່ນເຮັດ ຂ້ອຍເຫັນເພິ່ນເຮັດນະ ອັນຮ້ານນ້ຳກອກນັ້ນກະບໍ່ໄດ້ທຳມະດາເດ້ ຊ່ຳຕະກີ້ວ່າເພິ່ນຊິເຮັດເລົ້າບໍ່ນີ້ວ່າ. ອັນນີ້ກໍແລ້ວຈ້າງກະແພງເຕີບແລ້ວ ວ່າ 7 ແສນບໍ່ ຄືວ່າໄດ້ເພິ່ນເຮັດແບບວ່າ ອາບນ້ຳອາບໃນຢູ່ຫັ້ນເລີຍຊີ້ນະ ແຕ່ເຮົາຊິເຮັດແບບພໍປອກກະບໍ່ໄດ້ເນາະ. ຢູ່ກັບເພິ່ນນັ້ນແຫຼະ ກັບຜູ້ໃຫຍ່ເພິ່ນສັ່ງ ເຮັດດີເຮົາກະໂອເຄເນາະ ແບບຊີ້ກະຖືວ່າເຮັດດີ. ໂອ້ ເຊັດໃຫ້ຂ້ອຍລະກົວ. ລາວທຳຄວາມສະອາດບໍ່ນະ? ສະບາຍແຕ່ຂ້ອຍມັນດຳ. ເນາະ ຢ່າລືມຊັກແພໃຫ້ຂ້ອຍນຳເດີ ເດີ. ບໍ່ ສະແດງວ່າຮູ້ຊັກຢູ່ຊ່ວງນີ້ເນາະ. ວ່າຊັກຂ້ອຍບໍ່ຮູ້ຊັກເຈົ້າໄດ໋ ນີ້ລົດມາຕັດ ມາຕັດ ບໍ່ ຄຸມໄປເລີຍນີ້ນະ ຄືກັນ. ເຈົ້າຄືບໍ່ແກະກາວ? ສາວບຸນ ຂໍເບິ່ງໂທລະສັບເຈົ້າແດ່. ໂທລະສັບຂ້ອຍ ຂໍເບິ່ງແດ່ເຈົ້າ. ລຸ້ນໃດຄືວ່າໄດ້ຫໍ່ຄັກແທ້? ຮະ ບໍ່ ຂ້ອຍຢາກເບິ່ງຂອງສາວບຸນກ່ອນ ແລ້ວຂ້ອຍຈະເບິ່ງຂອງເຈົ້ານະ. ຊິໄປຕິດຟິມມັນໃໝ່ຢູ່. ອໍ ເຈົ້າຢາກເບິ່ງບໍ່? ຂ້ອຍຫໍ່ສົມໃຫ້ພວກກະຕົ້ມ. ເນາະ ເອົາຕ້າບໍ່ນີ້? ຈັກ ຂ້ອຍບໍ່ຈັກ ຂ້ອຍກໍໄດ້ເພິ່ນຝາກມາໃຫ້. ປ່ຽນກັນບໍ່ຂອງຂ້ອຍ? ປ່ຽນບໍ່? ບໍ່ຂຶ້ນແດ່ບໍ່? ຮະ? ເອົາເພິ່ນໄດ້ເຈົ້າວ່າຢາກປ່ຽນ. ໂອ້ໂທ້ ພີ່ນ້ອງເອີຍເນາະ. ຂ້ອຍກໍບໍ່ຮູ້ດອກວ່າພີ່ຊ່າງເພິ່ນຝາກມາໃຫ້ ແລ້ວກໍໃຊ້ໄປ. ຜູ້ໃຫຍ່ຝາກມາໃຫ້ບໍ່ນີ້ນະ? ແມ່ນ. ໂອ້ ຝາກມາແຕ່ເມືອງນອກພຸ້ນແຫຼະ ຂ້ອຍກໍ ຂອງເມືອງນອກພຸ້ນໃດນີ້ ວ່າເພິ່ນ. ນີ້ໃດ ຜູ້ເມືອງນອກພຸ້ນໃດນີ້. ປາ ຂ້ອຍກໍນັ່ງຢູ່ເທິງ ບໍ່ໄດ້ຢາກວ່ານຳເພິ່ນທຳມະດາເນາະ ມັນທຳມະດາ ເນາະ ມາແຕ່ນອກພຸ້ນ ມາແຕ່ນອກ. ອໍ ຊາວຫຍັງນີ້ນະ? ຮະ 22 ບໍ? 22 ອັນຕຣາບໍ? ແມ່ນລະວ່າ 22 ອັນຕຣາ. ຍັງຫຼິ້ນບໍ່ໄດ້ເປັນດອກ ໄດ້ແຕ່ຖ່າຍຄລິບຊື່ ໆ. ຖືວ່າສະແດງວ່າພາບນີ້ຄົມຊັດເລີຍເນາະ. ຄັນຜູ້ເຂົາເຮັດເປັນແຮງຄັກ ຂ້ອຍເຮັດຕາມເພງຂອງຂ້ອຍຫັ້ນແຫຼະ ຄືເຫັນຫັ້ນແຫຼະ. ບໍ່ ກ້ອງເລນໄກນີ້ ຫ້ວຍ ບຸນມີເທື່ອໄດ້ໃສ່ຖົງ. ເຮົາຊິໄປຕິດຟິມມັນໃໝ່ຢູ່. ໂອ້ ນີ້ແຫຼະພີ່ນ້ອງເອີຍ ເຂົາເຈົ້າໂຄສະນາຂອງມື້ນີ້ ເບິ່ງ ຫາກໂທລະສັບແບບຊີ້ນະ ເປັນຄວາມໃຝ່ຝັນຂອງຢູທູບເບີແຕ່ລະຄົນໄດ໋ນີ້ນະ. ແມ່ນ. ຖ້າວ່າໄລ່ໄປຊີ້ແມ່ນສຸດໂລດພີ່ນ້ອງເອີຍເນາະ. ແມ່ນບໍ່? ອີ ປ່ຽນວ່າ ຂ້ອຍກໍບໍ່ຄິດບໍ່ຝັນດອກວ່າຊິໄດ້ ມາສອງຄົນເລີຍ. ໂອ້ ນີ້ນະເປັນທາງອ້າຍເພິ່ນຝາກມານຳເອື້ອຍ ໂຕນັ້ນນະເປັນຜູ້ໃຫຍ່ຝາກມາຕ່າງຫາກ. ຖືວ່າທາງເພິ່ນກໍຢາກເອົາ ບໍ່ໄດ້ກໍມອບເຄື່ອງໄມ້ເຄື່ອງມືທີ່ວ່າມີຄຸນນະພາບ ແບບວ່າໃຫ້ໃນການທຳງານຂອງເຮົາເນາະ ຢາກສະໜັບສະໜູນນຳວ່າໄດ້ກັນເນາະ. ໂອ້ ເພິ່ນນະບໍ່ໄດ້ມາຊ້ຳ ອັນນີ້ນະເພິ່ນຝາກມານຳ ມັນຫຍັງວ່າ ທາງພະອາຈານເພິ່ນມາແລ້ວເພິ່ນຝາກ ແລ້ວກະເອົາທີ່ຢູ່ຝາກມາໃຫ້ຂ້ອຍຢູ່ອະນຸສິດເລີຍ. ເພິ່ນກໍບໍ່ຄິດດອກວ່າຊິ ຝາກມາທາງນີ້ ເນາະ. ແມ່ນ. ແລ້ວກໍບໍ່ໄດ້ຮູ້ນຳນະວ່າຊິນັ້ນນີ້ເນາະ. ໂດຍ ມາເຮົາກໍດີໃຈແລ້ວເນາະ ເຮົາບໍ່ເຄີຍໃຊ້ນະ. ຂ້ອຍກໍໄດ້ເດ້ ພໍແພງຢູ່ເດ້. ຂ້ອຍໄດ້ເດ້ ໄດ້ແຕ່ຮູບໄດ້ເຈົ້ານະ. ເບິ່ງເຊົ້າເບິ່ງແລງ. ໂຕນີ້ກໍອາດຊິເປັນລຸ້ນດຽວກັນ. ລຸ້ນດຽວກັນບໍ່? ແມ່ນ. ເອົາໄດ້ສອງເຄື່ອງບໍ່ດຽວນີ້? ນີ້ກໍເປັນອ້າຍເພິ່ນຝາກມາ. ເບິ່ງ ອັນແລະ ເອົາ ລຸ້ນດຽວກັນ. ເບິ່ງ ຂໍອະນຸຍາດເດີ ຈັບເດີ ວ່າສົມບູນເດີ. ປ້າ ຫຼຸດມືນີ້ ຄັນລຳພັງໂຕຂ້ອຍກໍບໍ່ມີປັນຍາດອກ. ຊິໃຫ້ພີ່ນ້ອງເດີ ພີ່ນ້ອງ ສອງເຄື່ອງນີ້ນະ ປະມານ 100,000 ບາດປະ ແສນກວ່ານີ້ແຫຼະ. ຮອດບໍ່? ຮອດໃດ໋. ແມ່ນບໍ່? ອ້າວ ບໍ່ໄດ້ກໍໄດ້. ເອົາອີ່ຫຼີ ລະວັງເດີເຈົ້າເດີ. ເຈົ້າເຂົ້າເບິ່ງດີ ລະວັງເດີ. ປານນັ້ນພຸ້ນ. ເອົາອີ່ຫຼີໃດ໋. ເພິ່ນກໍກ້າຊື້ໃຫ້ເຮົາເນາະ ບໍ່ແສນ. ໄປເບິ່ງນຳຄລິບແຕ່ລະມື້ນະ ລາຄາມັນທຳມະດາ ຂ້ອຍຕິດຕາມເຫັນ ພຸ້ນແຫຼະ ສອງເຄື່ອງຫຼັກແສນພຸ້ນແຫຼະ. ບໍ່ ມັນກໍອີງຕາມອັນແຣມມັນຄືກັນ. ແຕ່ວ່າແຣມມັນແພງ ມັນກໍແພງນຳຄວາມຈຳ. ແຕ່ວ່າຄວາມຈຳມັນກໍຊິຢູ່ ລຸ້ນນີ້ນະ ຂ້ອຍຖາມເບິ່ງຕະກີ້ນະ ມັນປະມານ 20 ປາຍລ້ານນີ້ນະ 26 27 ລ້ານນີ້ແຫຼະ. ໂອ້ ມັນກໍຕົກຢູ່ 3-4 ໝື່ນເນາະ. ລຳພັງຕົວເຮົາເອງນີ້ກໍ ແຕ່ວ່າລະໝື່ນກວ່ານີ້ກໍ ໂອ້ ໝື່ນຈົນ ໂອ້ຍ ໝື່ນນີ້ຍັງບໍ່ແຮງເລີຍ ບືນໃຊ້ຈົນນັ້ນ ຈົນເກືອບເບິດ ວ່າແຊນ ພໍດີຊ່ວງໂທລະສັບຂ້ອຍຊິຕາຍເດ້. ນັ້ນແຫຼະ ເພິ່ນຝາກມາກໍເປັນ ໄດ້ຈັງຫວະພໍດີເລີຍ. ຊັກໄວ້ບໍ່ໄດ້ໃຊ້ເລີຍເຄື່ອງນັ້ນດຽວນີ້ ພໍດີໄດ້ເພິ່ນມາຕໍ່ໄມ້ຕໍ່ມືໃຫ້ກະ ແລ້ວກະມອບເຄື່ອງໄມ້ເຄື່ອງມືໃຫ້ ກະເຮົາກະໄດ້ໄປຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ແບບວ່າມັນພາບມັນຄົມຊັດ ມັນກະບໍ່ລາຍຫູລາຍຕາເນາະ ມັນກະຄຸນນະພາບມັນດີພີ່ນ້ອງເອີຍເນາະ. ຄົມບໍ່ຊິ ກ້ອງກະຊິເຫຼືອຕາຢູ່ເນາະ. ຄືວ່າມັນເພີຍນີ້ຫ້ວຍ ຄືວ່າມັນເພີຍນີ້ຫ້ວຍ ປະຄອງປານໃດກະຍັງລາຍຕາຄືເກົ່ານີ້ນະ. ລາງເທື່ອເຮົາບໍ່ໄດ້ໃສ່ໄມ້ກັນສັ່ນກໍບໍ່ໄດ້ສັ່ນເດ້ ເຮົາຍ່າງ. ອັນນີ້ກໍບໍ່ປະໝາດດອກ ອັນນີ້ກໍຜູ້ໃຫຍ່ເພິ່ນຊື້ໃຫ້ຄືກັນນີ້ກໍ ແຕ່ວ່າລາຄາກໍສ່ຳເພິ່ນຊ່ອຍໄດ້ເນາະ. ແລ້ວຂ້ອຍກໍບໍ່ຄິດດອກຊິໄດ້ຈັ່ງຊີ້ ຂ້ອຍກໍໄດ້ມາ ຂ້ອຍກໍຍັງໃຊ້ບໍ່ເປັນ ສັ່ນບຶນໆລາວໆຢູ່. ກໍຊິໄປປ່ຽນໜ້າຈໍ ອັນນີ້ມັນໃໝ່ຢູ່ນະ ເຄສອີຫຍັງ ຖ້າວ່າໄດ້ລຸ້ນນີ້ນະ ຖືວ່າສຸດແຫຼະພີ່ນ້ອງເນາະ ວ່າເຮົາຖ່າຍຄລິບກໍບໍ່ຕ້ອງກັງວົນອີ່ຫຍັງຫັ້ນນະ. ແບບບໍ່ມີໄມ້ກັນສັ່ນກໍເອົາໄປ ບໍ່ໄດ້ໃສ່ໄມ້ກັນສັ່ນກໍໄດ້ ຄັນເຮົາເມື່ອຍມືເນາະ. ບໍ່ໄດ້ໃສ່ໄມ້ກັນສັ່ນກໍຖືວ່າໂອເຄ. ບາງຄລິບຂ້ອຍກໍບໍ່ໄດ້ໃສ່ແລ້ວ ຂ້ອຍກໍຈັບຍ່າງ. ມັນມີລະບົບ ມັນມີລະບົບກັນສັ່ນໃນໂຕເດ້. ຄືແບບ ຄືຂອງເພິ່ນນີ້ກະພໍຖ່າຍໄດ້ ແຕ່ວ່າຕ້ອງໄດ້ໃສ່ແຫຼະ. ຕ້ອງໃສ່ ຕ້ອງໃສ່ໄມ້ກັນສັ່ນ. ຄັນບໍ່ໃສ່ກໍເອົາໂລດ ໄລ່ຫູໄລ່ຕາເຂົາແລ້ວເຈົ້າບັດນີ້. ຍັງນັ້ນຢູ່ນະ. ກະພໍໄດ້ຢູ່ ຖ່າຍຄລິບກະ ພໍໄດ້ຢູ່. ຕາມເຮົາອັນມີທຶນມີຮອນແຫຼະ ພໍໄດ້ຊື້ໄມ້ເນາະ. ໂອ້ຍ ນີ້ຂ້ອຍເຮັດຕະບິດນີ້ຊິເວົ້າ ນີ້ ລາຄາ 3,000 ບາດນີ້ ຂ້ອຍໄດ້ມື້ລະຄລິບ. ຫຼັງຈາກຜ່ານຊ່ອງ ຂ້ອຍກໍຊື້ເຄື່ອງອັນນຳ ມັນກໍເປັນບາງເຄື່ອງນະ ບາງເຄື່ອງ ເຄື່ອງໂຕເກົ່າ ຂ້ອຍໃຊ້ໂຕນັ້ນກໍ ຢ່າງສູງສຸດມື້ລະສອງຄລິບ ເຮົາຖ່າຍເຮົາຕ້ອງໄດ້ລົບອອກແລ້ວ ຈັ່ງຊິລົງໄດ້. ຄລິບດຽວນີ້ໄດ້ມື້ລະຄລິບໄປ ເອົາລົງບໍ່ໄດ້ ລົບອອກ ນີ້ກໍປະມານສາມຄລິບຫຼືສີ່ຄລິບນີ້ໄດ້ລົບອອກແລ້ວ ລົບອອກ ຖ່າຍໃໝ່ ຄວາມຈຳບໍ່ຫຼາຍເດ້. ຄວາມຈຳມັນໜ້ອຍ. ຄືຕອນນີ້ກໍ ຄຳວ່າ 256 ຂຶ້ນໄປນະ ຖືວ່າໂອເຄ ມັນກະ ມັນຕອບໂຈດກັບເຮົາຢູ່. ຈົນພຸ້ນແຫຼະ ຂ້ອຍກໍຈົນດົນເຕີບພຸ້ນແຫຼະ ເປັນເດືອນຍັງໄດ້ລົບອອກ. ຖ້າວ່າໂຕອັນຫຍັງເກາະ 1000 ນະ ມັນກໍແຮງແພງໄປໜ້າອີກ. ພວກອັນຫຍັງ 24 25 ຂຶ້ນໄປ. ວ່າມັນນີ້ກໍ ໂອ້ ໂອ້ຍ ໂອເຄແລ້ວນີ້ຈ້ະ ສະບຸນເດ້ ໃຊ້ໄປຈົນ ຈະວ່າຂ້ອຍໄວ້ຂີ້ເຖົ້າກ່ອນໂທລະສັບ. ອໍ ຖ່າຍກະໂອເຄຢູ່ ຕາມທີ່ເຮົາເຫັນກະເພິ່ນໂຄສະນາເບິ່ງຫັ້ນນະເນາະ. ກໍໄດ້ຈັບເລື້ອຍຢູ່ລຸ້ນນີ້ນະ ເພາະວ່າເຮົາໄປຊື້ໂທລະສັບກະເບິ່ງນຳຫັ້ນນະ. ເຂົາມີ ກໍພໍໄດ້ແຕ່ເບິ່ງ ຢູ່ເຊໂນກະ ບັດເວລາເຮົາຢາກໄປຕິດຟິມອີ່ຫຍັງ ເຂົາຄືວ່າບໍ່ມີບໍ່ແຊນ. ມັນກະຊິມີຢູ່ ແຕ່ວ່າມັນກະ ຄັນເຮົາ ມັນກະເປັນບາງຮ້ານນະ ສ່ວນຫຼາຍກະເຂົາເຈົ້າ ລຸ້ນ ບໍ່ໄດ້ເວົ້າແລ້ວກະໂທລະສັບລຸ້ນນີ້ ສ່ວນຫຼາຍບ້ານເຮົາກະ ສ່ວນຫຼາຍເຂົາເຈົ້າກະພໍໄດ້ພໍດີກະມັນບໍ່ຄ່ອຍຢາກຜູ້ໃຊ້ຫຼາຍປານໃດຊີ້ນະ ມັນແພງເດ້. ໄປຖາມຢູ່ເຊໂນເຮົານະບໍ່ມີ ຂ້ອຍຢາກຕິດນີ້ ຄືມັນນີ້ ອັນນີ້ນະ ອັນນີ້ຂ້ອຍຂ້າມໄປຕິດ ມັນຍາກ ມັນຍາກ ເພາະວ່າມັນ ເອົາງ່າຍໆກໍຄືໂທລະສັບມັນລາຄາແພງ ແລະ ສ່ວນຫຼາຍບ້ານເຮົາກໍໃຊ້ທຳມະດານະ ບໍ່ຄ່ອຍໄດ້ມີຄົນຊື້ຫຼາຍປານໃດຫັ້ນນະ. ເຮົາຊິສັ່ງ ເຮົາສັ່ງເອົາລະໄດ້. ຄັນວ່າເຮົາລົງໄປເຂດ ຈະລົງໄປທາງສະຫວັນພຸ້ນ ຕະຫຼາດສະຫວັນພຸ້ນ ອາດຈະມີຢູ່. ເພື່ອຊິໄດ້ລົງສະຫວັນກໍບໍ່ແມ່ນຊິງ່າຍໆໄດ້ ຫາເວລາ. ຢູ່ເຊໂນຖາມແລ້ວບໍ່ມີ. ຍາກແຫຼະ ມັນເປັນຂອບໂຄ້ງອີກເດ້. ຂ້ອຍໄປຕິດຢູ່ມຸກ ກູມາແລ້ວມັນອັນນັ້ນອີກເດ້. ຕ້ອງເຮົາໄປຕິດ ເຮົາກໍຕ້ອງຊື້ເຜື່ອໄວ້ໂລດ. ເຂົາຕິດໃຫ້ບໍ່ເຈັບ ຂ້ອຍໄປຕິດກ່ອນນະ ມາຮອດເຮືອນໂລດ. ສົມມຸດວ່າເຈົ້າໄປຕິດນີ້ ເຈົ້າກໍຊື້ເຜື່ອໄວ້ຈັກສອງອັນ ແບບວ່າເຜື່ອມັນແຕກແລ້ວ ເຮົາກໍໃຫ້ທາງຮ້ານເຂົາເຈົ້າຕິດໃຫ້ກໍໄດ້. ໄຫວເດ້ເຮີ້ຍ ແພງຊ້ຳ. ຮະ? ແພງນະ. ບໍ່? ຄັນໂຕກັນແຕກກໍຫຼາຍຮ້ອຍນະ. ຄັນໂຕທຳມະດາ ແລ້ວເຮົາກໍເອົາຢ່າງລະອັນໄວ້ ແບບວ່າກັນໄວ້ ເວລາມັນແຕກ ເຮົາກໍເອົາໄປທາງຮ້ານເຂົາຕິດໃຫ້ ກໍໃຫ້ແຕ່ຄ່າມືເພິ່ນຕິດໃຫ້ ມັນກໍງ່າຍຫັ້ນນະ ເພາະວ່າສ່ວນຫຼາຍມັນຫາຍາກເດ້. ອັນນີ້ນະ ຂ້ອຍຕິດມື້ນັ້ນເນາະ ບັດມາແລ້ວບໍ່ ໜ້າມັນຢາກສີມົວໆ ບໍ່ຢາກແຈ້ງ ວ່າແມ່ນຢູ່ ເຂົາຕິດໃຫ້ນະ. ແຕ່ບັດເວລາເຮົາຖ່າຍນະ ມັນພາບມັນຄືວ່າແລ້ວ ຂ້ອຍຕາມົວເນາະ ແຕ່ມັນເບິ່ງມັນເປັນນຳໜ້າຈໍ ໜ້າອັນນີ້ມັນບໍ່ໄດ້ ມັນກໍເຮັດສີມົວໆ ຫາບັດແລ້ວມັນອອກມາມັນແຈ້ງຢູ່. ເວລາເຮົາຖ່າຍເຮົາພັດບໍ່ຊັດນ້ຳຕາເຮົາ ມັນນະ ບາງເທື່ອອາກາດໂລ່ງວ່າຊີ້ເດ້. ແມ່ນ. ອາກາດແຈ້ງວ່າຊີ້ ເຮົາເບິ່ງມັນຄືໝອກ ແຕ່ວ່າບັດມັນ ເຮົາເຂົ້າໃນຮົ່ມໃນຫຍັງແລ້ວມັນກໍແຈ້ງຄືເກົ່າຫັ້ນນະ. ໄປເບິ່ງນະ ຈັກແນວໃດ. ຄືຊີ້ແຫຼະ ອາກາດນີ້ແນມໄປທາງໃດກໍເປັນມົວຫູມົວຕາ. ເປັນໃຜກໍປອມເຮັດຢູ່ຕິ. ໄປຊະ ບັດນີ້ຂ້ອຍຊິເດີນທາງກັບອອກແລ້ວໄດ໋ບັດນີ້ ອອກແລ້ວໄດ໋ບັດນີ້. ໂດຍ ເພາະວ່າຊິອອກໄປແວ່ເຮືອນຕູ້ຈວຍກ່ອນຫັ້ນນະ ແລ້ວກໍຊິອອກໄປຈ່າຍເງິນຄ່າຊ່າງເພິ່ນເຄິ່ງໜຶ່ງ ແລ້ວກໍຊິກັບເມືອ ຊິກັບເມືອກ່ອນມື້ນີ້. ຕອນແລກວ່າຊິນອນອີກຄືນໜຶ່ງ. ກັບໄປກ່ອນເນາະ. ກັບກ່ອນ. ໃນມືດຟ້າມືດຝົນມາ ເຂົາຢ້ານໄດ໋. ຂ້ອຍກໍຄືກັນແຫຼະເນາະ. ໂດຍ ໂດຍ ໄປໆ ເນາະ. ໄປພີ່ນ້ອງເອີຍ ທາງເຮົາກໍຊິເດີນທາງກັບກ່ອນບາດນີ້ ພົບພໍ້ກັນໃໝ່ເດີພີ່ນ້ອງເດີ ມື້ໜ້າມື້ໃນຊິມາຢ້ຽມຢາມທາງນ້ອງອາເບີຍເພິ່ນເນາະ ມາອັບເດດເບິ່ງຕະຄຸມຕາຂ່າຍເພິ່ນເດີນນີ້ແຫຼະ ເປັນແນວໃດ ພໍດີບໍ່ພໍຈັ່ງໃດກໍຕິດຕາມເບິ່ງຊົມນຳກັນໃໝ່ເນາະ. ສຳລັບມື້ນີ້ລຳລາໄປກ່ອນແລ້ວເດີ ສະບາຍດີພີ່ນ້ອງເອີຍ.